ຶ້ງນະ ຄືປະມານ ຄວາມໝາຍຂອງການທົວ ໄດ້ ເຮັດຫຍັງຫົວ ແຕ່ວ່າລາວໃສ່ເຊືອກມັດເຮັດຫຍັງ ຈັບ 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 ຕັດນີ້ ຮະ ນີ້ ອັນນີ້ກໍແມ່ນອະທິບາຍກ່ຽວກັບ ທ່ານແລ້ວຄືກັນເນາະ ທີ່ເຮົາຮຽນມາແມ່ນທ່ານແລ້ວ ຖ້າເອົາທ່ານແລ້ວຫຼາຍຊະນິດປະສົມກັນແມ່ນບໍ່? ເຮົາຈະສັງເກດເຫັນວ່າມັນຈະເປັນຊັ້ນເນາະ ແມ່ນບໍ່? ຕົວຢ່າງນ້ຳມັນຫຼອດ ນ້ຳມັນ ແລ້ວກໍນ້ຳ ອັນນີ້ ຕົວໃດທີ່ມີຄວາມໜາແໜ້ນຫຼາຍ ກໍຈະຢູ່ຊັ້ນ ນີ້ນະ ລຸ່ມສຸດແມ່ນບໍ່? ຕົວຢ່າງວ່ານ້ຳມັນຫຼອດນີ້ 3600 ກິໂລກຣາມຕໍ່ແມັດສາມ 3000 ກິໂລກຣາມຕໍ່ແມັດສາມ ນ້ຳມັນມີປະມານຢູ່ 800 ເນາະ ນ້ຳມັນພືດ ນ້ຳມັນຈະທຳເບິ່ງການກັນເນາະ ອັນເປັນກົດເກນຂອງ Bye bye, bye bye pendulum. Inside bye bye pendulum. ເຮົາເຮັດເປັນສີ ຍ້ອນວ່າຢາກໃຫ້ເບິ່ງວ່າມັນເບິ່ງງ່າຍເນາະ. ແມ່ນຫຍັງ? ຕົວນີ້ແມ່ນຕົວໃດມີຄວາມໜາແໜ້ນຫຼາຍກວ່ານັກສຶກສາເຮົາ? ໂອ້ ຕົວສີຂຽວແມ່ນບໍ່? ຢູ່ຊັ້ນລຸ່ມ.